ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູຕົ້ມໄກ່ລາດ ຫຼືວ່າຕົ້ມໄກ່ໃສ່ໃບບັກຂາມອ່ອນ. ສູດນີ້ກໍເປັນສູດບ້ານໆເນາະ ແຕ່ວ່າລົດຊາດນີ້ຂັ້ນເທບເລີຍເດີທຸກຄົນເດີ. ສຳລັບວິທີການເຮັດ ແລະກະສ່ວນປະກອບເນາະ ໄປ ເຮົາໄປເບິ່ງພ້ອມໆກັນເລີຍ. ສ່ວນປະກອບຫຼັກໆຂອງເຮົາມື້ນີ້ກໍຈະມີໄກ່ຢູ່ປະມານ 1 ກິໂລ ແລະກະຈະມີຜັກຫອມທີ່ວ່າເຮົາຊອຍ ຫຼືວ່າເຮົາຫັ່ນໄວ້ຫັ້ນນະ ແລ້ວກະຕາມດ້ວຍໃບບັກຂາມອ່ອນ ແລະມື້ນີ້ຈະມີບັກເຜັດເນາະ ບັກເຜັດ ຫຼືວ່າບັກພິກ ແລ້ວກະແປ້ງນົວ ຂານໍ ແລ້ວກະມີເກືອແດ່ ຜັກສີໄຄ ໃບຂີ້ຫູດ ແລ້ວກະຕາມດ້ວຍຜັກບົ່ວ ຜັກທຽມ ແລ້ວກະຈະມີຫອມຫົວໃຫຍ່ເນາະ ທີ່ວ່າເຮົາຊອຍໄວ້ເປັນແວ່ນໆເນາະ ແລ້ວກະຈະມີຮາກຜັກຊີຫອມແດ່. ສ່ວນວ່າປະລິມານຂອງເຄື່ອງຫອມ ແລ້ວກະເຄື່ອງປຸງນີ້ແມ່ນເຮົາຈະກະເອົາເອງເລີຍເນາະ ເຮົາຈະກະໃສ່ເລີຍວ່າເຮົາຈະໃສ່ສ່ຳໃດຫັ້ນນະ. ສ່ວນປະກອບຫຼັກໆຂອງເຮົາກໍຈະມີປະມານນີ້ເນາະທຸກຄົນເນາະ. ສ່ວນຫຼາຍເນາະກໍຈະເປັນເຄື່ອງທີ່ວ່າເຮົາໃຊ້ໃນຄົວເຮືອນເປັນປະຈຳຢູ່ແລ້ວຫັ້ນນະ ບໍ່ວ່າຈະເປັນຜັກສີໄຄ ໃບຂີ້ຫູດ ຜັກບົ່ວ ຜັກທຽມ ໝາກເຜັດເນາະ ແລ້ວກໍເຄື່ອງປຸງ ແປ້ງນົວ ອີ່ຫຍັງ ຂານໍ ອີ່ຫຍັງຕ່າງໆເນາະ. ບາດນີ້ເຮົາກໍຈະມາເລີ່ມຄ້າງໝໍ້ ແລ້ວກໍເອົາເຄື່ອງຫອມລົງໄປເລີຍເນາະ. ເຄື່ອງຫອມທີ່ວ່ານີ້ກໍຜັກສີໄຄ ໃບຂີ້ຫູດ ແລ້ວກໍຮາກຜັກຊີເນາະ ແລ້ວກໍຕາມດ້ວຍຫົວຜັກບົ່ວ ຜັກທຽມທີ່ວ່າເຮົາທຸບ ຫຼືວ່າເຮົາຊອຍໄວ້ຫັ້ນນະ. ແຕ່ສຳລັບຜູ້ໃດທີ່ວ່າມັກໝົກໃສ່ກໍສາມາດເອົາໄປໝົກ ຫຼືວ່າໄປຂົ້ວ ແລ້ວຈະເອົາມາໃສ່ກໍໄດ້ເດີທຸກຄົນເດີ. ແລ້ວເຮົາກໍຈະໃສ່ເກືອ ແປ້ງນົວ ແລ້ວກໍຂານໍເນາະ ທີ່ວ່າເຮົາກຽມໄວ້ນະ ລົງໄປໃນໝໍ້ເລີຍ. ແລ້ວເຮົາກໍຈະເຕີມນ້ຳປາລົງໄປແດ່ເນາະ ຈັກປະມານໜຶ່ງບ່ວງຕັກກິນ. ແລະສິ່ງທີ່ຂາດບໍ່ໄດ້ໃນເມນູນີ້ກໍຄືໃບມະຂາມອ່ອນເນາະທຸກຄົນເນາະ. ແຕ່ສຳລັບຜູ້ໃດທີ່ວ່າບໍ່ມີໃບມະຂາມອ່ອນນະ ກໍສາມາດໃສ່ມະຂາມປຽກກໍໄດ້ເດີທຸກຄົນເດີ. ແລ້ວກໍຕາມດ້ວຍຂ່າເນາະ ລົງໄປເລີຍ. ແລະຫຼັງຈາກທີ່ວ່າໝໍ້ຟົດຫັ້ນນະ ເຮົາຈະເອົາເນື້ອໄກ່ສັບຫັ້ນນະລົງໄປເລີຍເນາະ. ສຳລັບເນື້ອໄກ່ຫັ້ນນະ ເຮົາຈະບໍ່ໄດ້ໃສ່ເປັນໂຕເດີທຸກຄົນເດີ ເພາະວ່າມັນຈະຫຍຸ້ງຍາກໃນການຮັບປະທານຫັ້ນນະ ກໍເລີຍວ່າຕັດເປັນທ່ອນ ແລ້ວກໍເອົາມາລົງໃນໝໍ້. ບໍ່ວ່າຈະຕັດເປັນທ່ອນ ຫຼືວ່າຈະຕົ້ມເປັນໂຕ ກໍລົດຊາດອອກມາກໍແຊບຄືກັນເນາະທຸກຄົນ. ຖ້າວ່າເຄື່ອງປຸງ ແລ້ວກໍສ່ວນປະກອບອີ່ຫຍັງຕ່າງໆ ເຮົາມັນໄດ້ທີ່ຫັ້ນນະ. ຜູ້ໃດທີ່ວ່າມັກຕົ້ມເປັນໂຕ ຫຼືວ່າຕັດເປັນທ່ອນແນວນີ້ກໍເອົາຕາມໃຈມັກເດີທຸກຄົນເດີ ເພາະວ່າແຕ່ລະຄົນກໍຈະມັກບໍ່ຄືກັນຫັ້ນນະ. ແລະເຮົາຈະຕົ້ມໄປເນາະ ປະມານ 15 ຫາ 20 ນາທີເນາະ ເຄື່ອງຫອມອີ່ຫຍັງຕ່າງໆ ມັນກໍຈະເລີ່ມສົ່ງກິ່ນອອກມາເນາະ. ບອກໄດ້ເລີຍວ່າຫອມເອົາແທ້ເອົາວ່າທຸກຄົນ. ແລະຫຼັງຈາກນັ້ນເນາະ ເຮົາກໍຈະເຕີມຫອມຫົວໃຫຍ່ນັ້ນລົງໄປເລີຍ. ແລະຫອມຫົວໃຫຍ່ຂອງເຮົາມື້ນີ້ເນາະ ເຮົາກໍຢາກໃສ່ຫຼາຍແດ່ເນາະ ເຮົາຈະໃສ່ໜຶ່ງຫົວລົງໄປເລີຍເດີທຸກຄົນເດີ. ແລະສຳລັບຜູ້ໃດທີ່ວ່າບໍ່ມັກເນາະ ກໍບໍ່ໃສ່ກໍໄດ້ເດີ. ແລ້ວເຮົາກໍຈະໃສ່ຈອງຄົນໆ ຫຼືວ່າຄົມຫອມຫົວໃຫຍ່ລົງໄປເນາະ ເພື່ອວ່າໃຫ້ມັນສຸກດີເນາະ. ເຮົາຈະຕົ້ມໄປອີກປະມານ 10 ຫາ 15 ນາທີ ກະວ່າໃຫ້ຫອມຫົວໃຫຍ່ ແລ້ວກະເນື້ອໄກ່ຂອງເຮົາຫັ້ນນະ ສຸກເປື່ອຍດີ. ແລ້ວບາດນີ້ໝໍ້ຂອງເຮົາກໍຟົດເດືອດຢ່າງເຕັມທີ່ແລ້ວເນາະ. ຕົ້ມໄກ່ຂອງເຮົາກໍຖືວ່າສຸກສຳເລັດ ແລ້ວກໍພໍດີກິນແລ້ວເນາະ. ບາດນີ້ເຮົາກໍຈະຕັກຂຶ້ນມາເບິ່ງເນາະ ເປັນຈັ່ງໃດທຸກຄົນ ໜ້າຕາສີສັນເປັນຕາແຊບຢູ່ບໍ່ ເມນູຕົ້ມໄກ່ຂອງເຮົາ. ແລະຂັ້ນຕອນຕໍ່ໄປເນາະ ເຮົາກໍຈະມາເລີ່ມໝົກຜັກບົ່ວ ແລ້ວກໍປີ້ງບັກພິກເນາະ ເພື່ອວ່າຈະເອົາໄປເຮັດແຈ່ວ ແລ້ວກໍມາກິນກັບຕົ້ມໄກ່ຫັ້ນນະ. ຖ້າກິນເມນູຕົ້ມໄກ່ແລ້ວເນາະ ສິ່ງທີ່ຂາດບໍ່ໄດ້ກໍຄືແຈ່ວເນາະທຸກຄົນເດີ ເພາະວ່າແຈ່ວນີ້ກໍເປັນອີ່ຫຍັງທີ່ວ່າກິນກັບຕົ້ມໄກ່ ແລ້ວກໍກິນກັບເຂົ້າໜຽວຫັ້ນນະ ມັນຈະເຂົ້າກັນສຸດໆເລີຍແຫຼະທຸກຄົນ. ຂ້ອຍຈະເອົາບັກພິກ ແລ້ວກໍຫອມບົ່ວແດງທີ່ວ່າເຮົາປີ້ງໄວ້ຫັ້ນນະ ລົງໄປໃນຄົກເລີຍເນາະ ແລ້ວກໍຕຳໃຫ້ມັນລະອຽດລະອໍເນາະ ໃຫ້ມັນມົນໆຫັ້ນແຫຼະເນາະ ວ່າແລ້ວກະ ແລ້ວເຮົາກໍຈະເຮັດແບບພື້ນບ້ານເລີຍເນາະ. ສຳລັບແຈ່ວນີ້ນະ ເຮົາຈະເຮັດແບບວິທີແບບດັ້ງເດີມຫັ້ນແຫຼະ ກະບໍ່ໄດ້ມີອີ່ຫຍັງຫຍຸ້ງຍາກຫຼາຍຢ່າງເນາະ. ສຳລັບເຄື່ອງປຸງ ແລ້ວກະສ່ວນປະກອບເນາະ ກະຈະມີແປ້ງນົວ ນ້ຳປາແດກເນາະ. ບາດນີ້ຫຼັງຈາກທີ່ເຮົາຕຳມົນແລ້ວເນາະ ເຮົາກະຈະຄວັດເອົາບັກພິກນີ້ນະ ລົງໄປໃສ່ໃນຖ້ວຍເນາະ ແລ້ວກະຕາມດ້ວຍແປ້ງນົວ ແລ້ວກະຫອມຊອຍເນາະ ແລ້ວກະຕາມດ້ວຍນ້ຳປາແດກ. ນ້ຳປາແດກນີ້ກໍແມ່ນນ້ຳປາແດກພື້ນບ້ານຂອງເຮົາເອງເດີທຸກຄົນເດີ. ແລ້ວບາດນີ້ເຮົາກໍຈະຕັກເອົານ້ຳຕົ້ມໄກ່ຂອງເຮົາຫັ້ນເນາະ ລົງໄປໃສ່ໃນແຈ່ວທີ່ວ່າເຮົາກຽມໄວ້ເລີຍ. ພໍຕັ້ງແຕ່ຕັກລົງໄປໃສ່ເນາະ ກິ່ນຫອມຂອງບັກພິກທີ່ວ່າເຮົາປີ້ງ ຫອມຜັກບົ່ວ ແລ້ວກະກິ່ນຜັກຫອມ ນ້ຳປາແດກ ອີ່ຫຍັງຕ່າງໆ ທີ່ວ່າເຮົາມາເຮັດແຈ່ວນີ້ນະທຸກຄົນ ບອກໄດ້ເລີຍວ່າຫິວເຂົ້າສຸດໆເລີຍແຫຼະທຸກຄົນເອີຍ. ສຳລັບແຈ່ວຂອງເຮົາກໍຖືວ່າສຳເລັດແລ້ວເນາະທຸກຄົນເນາະ. ຕົ້ມໄກ່ຂອງເຮົາກໍສຳເລັດເຊັ່ນກັນຫັ້ນນະ. ບາດນີ້ເຮົາກໍຈະມາກະກຽມເນາະ ແຕ່ງຕັກເສີບເລີຍເດີ. ສຳລັບເມນູຕົ້ມໄກ່ລາດນີ້ເນາະ ຫຼືວ່າຕົ້ມໄກ່ບ້ານ ກໍເປັນເມນູບ້ານໆເນາະ ທີ່ວ່າໃຜໆກໍວ່າເຄີຍກິນຫັ້ນນະທຸກຄົນ. ແຕ່ວ່າຕົ້ມແນວໃດມັນຈຶ່ງຈະແຊບ ຕົ້ມແນວໃດມັນຈຶ່ງຈະໜ້າກິນຫັ້ນນະທຸກຄົນ. ກໍຢ່າລືມເບິ່ງສູດຂອງເຮົາເດີທຸກຄົນເດີ ເພາະວ່າສູດນີ້ຫັ້ນນະ ເປັນສູດດັ້ງເດີມເນາະ ແຕ່ວ່າລົດຊາດນີ້ຖືວ່າຂັ້ນເທບເລີຍ. ຜູ້ໃດທີ່ວ່າເຂົ້າມາເບິ່ງເນາະ ແລະຄິດຢາກ ຫຼືວ່າຫິວເຂົ້າຫຍັງຫັ້ນນະທຸກຄົນ ກໍຂໍໂທດຂໍອະໄພເດີທຸກຄົນເອີຍ. ແຕ່ຈັ່ງໃດກໍຕາມເນາະ ຖ້າຜູ້ໃດທີ່ຜ່ານເຂົ້າມາເຫັນຄລິບວິດີໂອນີ້ແລ້ວ ຢ່າລືມເອົາສູດຂອງເຮົາໄປລອງຕົ້ມກິນເບິ່ງເດີທຸກຄົນເດີ. ເພາະວ່າເມນູຕົ້ມໄກ່ນີ້ກໍເປັນເມນູໜຶ່ງເນາະ ທີ່ວ່າສຳຄັນເນາະ ໃນຊີວິດປະຈຳວັນເນາະ ເພາະວ່າແຕ່ລະຄົນເນາະ ບໍ່ວ່າໃຜເນາະ ກໍຈະບໍ່ມີເນາະ ທີ່ວ່າບໍ່ເຄີຍກິນເມນູຕົ້ມໄກ່ນີ້ນະ. ແລະກໍເປັນອີກເມນູໜຶ່ງເນາະ ທີ່ວ່າມີຢູ່ ໃນທຸກໆເທດສະການ ຫຼືວ່າໃນທຸກໆງານຕ່າງໆເນາະ ເພາະວ່າເປັນເມນູທີ່ວ່າຊັ້ນເລີດຫັ້ນນະ. ແລະສຳລັບສູດ ແລະກະວິທີການເຮັດເນາະ ມັນກໍຈະແຕກຕ່າງກັນໄປໃນແຕ່ລະທ້ອງຖິ່ນ ບໍ່ວ່າຈະເປັນທ້ອງຖິ່ນໃດ ຫຼືວ່າຄົວເຮືອນໃດ ກະວິທີການເຮັດກໍຈະບໍ່ຄືກັນເນາະທຸກຄົນເນາະ. ແລະຂຶ້ນຢູ່ກັບຜູ້ທີ່ວ່າຈະເຮັດເນາະ ວ່າຈະເລືອກວິທີການເຮັດແບບໃດຫັ້ນນະ ແລະກະສູດໃດເນາະ ຕາມຄວາມມັກ ຫຼືວ່າຄວາມຖະໜັດຂອງໃຜລາວເນາະ. ແລະສຳລັບຜູ້ໃດທີ່ວ່າມັກໃນສູດ ແລະກະວິທີການເຮັດຂອງເຮົາ ກໍຢ່າລືມກົດໄລກົດແຊ ຫຼືວ່າຄອມເມັນໃຫ້ແດ່ເດີທຸກຄົນເດີ ເພື່ອວ່າເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປ ມາໃຫ້ທຸກຄົນຮັບຊົມ ແລະກະຮັບຟັງ. ສຳລັບເມນູຕົ້ມໄກ່ບ້ານ ແລະກະນ້ຳຈິ້ມນ້ຳແຈ່ວຂອງມັນກໍຖືວ່າສຳເລັດແລ້ວເດີທຸກຄົນ ກຽມພ້ອມທີ່ວ່າຈະເສີບ ແລ້ວກໍຂຶ້ນໂຕະໄດ້ເລີຍເນາະ. ສຳລັບເມນູນ້ຳຈິ້ມເນາະ ໜ້າຕາຂອງມັນອອກມາກໍຈະສວຍງາມເນາະ ແລ້ວກໍຕົ້ມໄກ່ເນາະ ກໍກິ່ນຫອມອາແທ້ອາວ່າທຸກຄົນ. ຜູ້ໃດທີ່ຢາກກິນຫັ້ນນະ ກໍລອງເອົາໄປເຮັດກິນກັນເບິ່ງເດີທຸກຄົນເດີ. ຈັ່ງໃດກໍເຈີກັນໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.